ຖ້າວ່າເຮົາຈະຖອນ USDT ແລກເປັນກີບພາຍໃນຂອງ XR Trade ເນາະ ຫຼືວ່າຖອນ XR Trade ຫາ XR Trade ນຳກັນ ເຮົາຈະເຮັດແນວໃດເນາະ? ຕອນນີ້ເຮົາມີຢູ່ 15 ຫຼຽນ ດຽວຈະລອງຖອນໃຫ້ເບິ່ງໄປນຳກັນເນາະ. ຂັ້ນຕອນທີໜຶ່ງ ເຮົາໄປທັກຫາ VIP Member ຫຼືວ່າ Leader ຜູ້ເຂົາເຈົ້າຮັບເຕີມຖອນເນາະ. ເຮົາກໍໄປແຊັດຫາເຂົາເຈົ້າ ພິມຄຳວ່າຂໍ ID ຖອນ USDT ແດ່ ຫຼືວ່າຂໍ ID ຖອນຊື່ໆກໍໄດ້ເນາະ. ເຂົາເຈົ້າກໍຈະສົ່ງເປັນເລກ ID ພ້ອມກັບຊື່ແນວນີ້ມາໃຫ້ ເຮົາກໍຄັດລອກເອົາ. ຫຼັງຈາກນັ້ນໄປທີ່ XR Trade ເນາະ ໄປໂອນ USDT ໃຫ້ເຂົາເຈົ້າ. ບາດນີ້ເຮົາກໍມາກົດເຂົ້າບ່ອນຖອນເງິນຕົວນີ້ເນາະ ກົດເຂົ້າບ່ອນຖອນເງິນປຶບ ແລ້ວກໍກົດໃສ່ XR Trade ID ຕົວນີ້ ແລ້ວມາໃນຊ່ອງທີໜຶ່ງ ໃສ່ຊື່ຜູ້ຮັບ ເຮົາກໍວາງຕົວທີ່ເຮົາຄັດລອກມາຫັ້ນເນາະ ວາງເລກ ID ເຂົາເຈົ້າລົງໄປ ແລ້ວກໍລົບຊື່ເຂົາເຈົ້າອອກ ເຫຼືອແຕ່ຕົວເລກແປດໂຕເນາະ. ຫຼັງຈາກນັ້ນມາໃນຊ່ອງທີສອງ ບາດນີ້ ມາໃສ່ຈຳນວນເງິນທີ່ເຮົາຈະຖອນ ຖອນຂັ້ນຕ່ຳໜຶ່ງຫຼຽນ 1 USDT ເນາະ. ຕອນນີ້ຂ້ອຍຈະຖອນປະມານ 10 ຫຼຽນເນາະ ໂອນໄປປະມານ 10 ຫຼຽນ. ຫຼັງຈາກໃສ່ຈຳນວນເງິນແລ້ວ ກົດຖອນເງິນຕົວທາງລຸ່ມນີ້ ແລ້ວຈະເດ້ງມາແນວນີ້. ຂັ້ນຕອນທີໜຶ່ງ ມາກວດເລກ ID ແລ້ວກະຊື່ ແລ້ວກະຮູບເຂົາເຈົ້າຖືກຕ້ອງແລ້ວບໍ່ເນາະ. ຫຼັງຈາກທີ່ກວດຖືກຕ້ອງແລ້ວ ມາໃສ່ລະຫັດຜ່ານທຸລະກຳຂອງເຮົາໃນຊ່ອງທີໜຶ່ງຕົວນີ້ເນາະ. ໃສ່ລະຫັດຜ່ານທຸລະກຳລົງໄປ ແລ້ວຊ່ອງທີສອງ ໃສ່ລະຫັດ 2FA ໄປທີ່ແອັບ Authenticator ຕົວນີ້ ມາຄັດລອກເອົາລະຫັດຫົກໂຕຂອງເຮົາຕົວນີ້ເນາະ ແລ້ວກໍມາວາງໃສ່ກ່ອນເວລາທີ່ຈະເບິດເນາະ. ຫຼັງຈາກນັ້ນກົດຢືນຢັນ ເຫັນບໍ່? ເທົ່ານີ້ຖືວ່າຖອນສຳເລັດເລີຍ. ແລ້ວຈະມີບິນລ່າສຸດທີ່ເຮົາຖອນເຂົ້າໄປເນາະ ຖອນອອກໄປຈະມີບິນລ່າສຸດ ເຮົາກໍກົດເຂົ້າໄປເບິ່ງເນາະ. ກົດເຂົ້າໄປເບິ່ງປຶບ ຫຼັງຈາກນັ້ນເຮົາກໍແຄປເອົາບິນຕົວນີ້ ແລ້ວໄປສົ່ງໃຫ້ເຂົາເຈົ້າ. ບາດນີ້ໄປສົ່ງໃຫ້ເຂົາເຈົ້າ ຜູ້ຮັບເຕີມຖອນຫັ້ນເນາະ ສົ່ງບິນຕົວນີ້ໄປປຶບ ແລ້ວກໍສົ່ງ QR ໄປພ້ອມເນາະ. ສົ່ງແນວນີ້ ຫຼັງຈາກນັ້ນລໍຖ້າເຂົາເຈົ້າຕອບເນາະ ເຂົາເຈົ້າຕອບ ລໍຖ້າເຂົາເຈົ້າຕອບແລ້ວ ເຂົາເຈົ້າຈະໂອນເງິນໃຫ້ເຮົາເນາະ ເຂົາເຈົ້າຈະໂອນເປັນເງິນກີບໃຫ້ເຮົາ ແລ້ວເຂົາເຈົ້າຈະແຈ້ງເຮົາ. ເຫັນບໍ່? ຖ້າວ່າເຂົາເຈົ້າໂອນໃຫ້ແລ້ວ ເຂົາເຈົ້າຈະແຈ້ງມາວ່າສຳເລັດ ແລ້ວກໍຈະແຈ້ງບິນໃຫ້ພ້ອມແນວນີ້ເນາະ. ເທົ່ານີ້ຖືວ່າສຳເລັດເລີຍ ສຳລັບການໂອນພາຍໃນ ຫຼືວ່າການຖອນເປັນເງິນກີບເນາະ.